ະບາຍດີພີ່ນ້ອງ ມາພົບພໍ້ກັບບ່າວຄອນສະຫວັນ ບ້ານນອກ ຄົນບ້ານນອກອີກແລ້ວເນາະພີ່ນ້ອງ. ມື້ນີ້ກໍມາເບິ່ງສວນມັນເນາະພີ່ນ້ອງ ມາເບິ່ງສວນມັນຂອງພວກເຮົາ ກໍຖືວ່າມັນກໍງາມຢູ່ພີ່ນ້ອງ ມັນຫາກໍປົ່ງພີ່ນ້ອງເອີຍ. ຫຍ້າກໍກຳລັງເກີດຫຼາຍພີ່ນ້ອງເອີຍ ຫຍ້າຕົວນີ້ນະ ຫຍ້າເກີດຫຼາຍ ຫຍ້າກໍເລີ່ມເກີດ ມັນກໍເລີ່ມຊິງາມພີ່ນ້ອງເອີຍ. ມາເບິ່ງເນາະພີ່ນ້ອງ. ຫຍ້າກໍເລີ່ມຫຼາຍພີ່ນ້ອງເອີຍ ຫຍ້າ. ນະ ມັນກໍຫາກໍເລີ່ມປົ່ງພີ່ນ້ອງເອີຍ ອັນນີ້ຫາກໍປົ່ງໃໝ່ໄດ໋ ມັນສາບໃໝ່ພີ່ນ້ອງ. ໂຕເກົ່າ ປູກໂຕເກົ່າໃຫ້ມັນຕາຍເບິດພີ່ນ້ອງເອີຍ ຫາກໍມາສາບໃໝ່. ມາສອງຄົນກັບພໍ່ເຖົ້າສອງຄົນ ມາສາບມັນພີ່ນ້ອງ ສາບໃໝ່ແລ້ວກໍມັນກໍຍັງບໍ່ທັນໝົດຊ້ຳພີ່ນ້ອງເອີຍ ຍັງບໍ່ແລ້ວຊ້ຳ. ຫຍ້າຫຼາຍໆ ຫຍ້າ ຫຍ້າປົ່ງໃໝ່ພີ່ນ້ອງ. ສາບໃໝ່ ມັນກໍຍັງບໍ່ທັນປົ່ງຫຼາຍພີ່ນ້ອງ ຄັນປົ່ງຫຼາຍລະຊິເອົາປຸຍມາໃສ່ພີ່ນ້ອງເອີຍ. ນີ້ນະ ມັນຫາກໍປົ່ງ ນີ້ນະ ເພາະວ່າມີແຕ່ໂຕປູກໃໝ່ເບິດເດ້ພີ່ນ້ອງ ຫາກໍປູກແລ້ວອາທິດກ່ອນນີ້. ຝັ່ງພຸ້ນນະແລ້ວເບິດແລ້ວ ຝັ່ງພຸ້ນນະ ຍັງແຕ່ຝັ່ງພີ້ພີ່ນ້ອງ ຝັ່ງພີ້ຍັງບໍ່ທັນແລ້ວ. ແຕ່ມີສ່ຳໃດປູກສ່ຳນັ້ນພີ່ນ້ອງເອີຍ ມັນ ລຳມັນກໍອຶດຫຼາຍພີ່ນ້ອງ ຊອກຫາຊື້ກໍບໍ່ມີໄດ໋ດຽວນີ້. ມີເຂົາກໍບໍ່ຂາຍໃຫ້ດອກ ເພາະວ່າຂອງເຂົາ ເຂົາກໍຕາຍເບິດເດ້. ເບິ່ງ ລຳມັນນະຕາຍຈົນເບິດພີ່ນ້ອງເອີຍ. ໂຕບໍ່ຕາຍກໍມີ ແຕ່ວ່າຫາກມັນສ່ວນໜ້ອຍ ໂຕບໍ່ຕາຍກໍໄດ້ ຢູ່ຫວ່າງປະມານ 15% ໂຕບໍ່ຕາຍ ກໍເຫຼືອນັ້ນກໍຕາຍ ແລ້ວກໍສາບໃໝ່ນີ້ ມັນຫາກະປົ່ງໃໝ່ພີ່ນ້ອງ. ໂຕປົ່ງໃໝ່ມັນຖືວ່າສາບໃໝ່ເບິດແລ້ວ. ມາເບິ່ງໜອງປາຂອງພວກເຮົາພີ່ນ້ອງ. ໜອງປາກໍບໍ່ມີຮອດປາແລ້ວດຽວນີ້ ປ່ອຍປາສອງຖົງ. ນີ້ ຢູ່ນີ້ກໍປູກພີ່ນ້ອງ ສຽບໃສ່ ບໍ່ໃຫ້ມັນປະ ມັນເປັນດິນວ່າງພີ່ນ້ອງ ສຽບໄປເບິດ ບ່ອນໃດກໍໄດ້.